ສະບາຍດີເນາະທຸກຄົນ, ມື້ນີ້ກໍເປັນມື້ພັກອີກແລ້ວ. ເຮັດວຽກອາລະໄບກໍເປັນແບບນີ້ແຫຼະ, ມື້ພັກມື້ໄປເນາະ. ບາງທີກໍວຽກເບິດ, ບາງທີກໍຝົນຕົກກໍບໍ່ໄດ້ໄປ. ຄັນໄປກໍໄດ້ເງິນ, ຄັນບໍ່ໄປກໍບໍ່ໄດ້ເງິນເນາະ, ຢູ່ຫຼາຍໆກໍບໍ່ໄດ້ເງິນ. ແຕ່ວ່າມື້ນີ້ເປັນມື້ພິເສດໜ້ອຍໜຶ່ງ, ເຮົາຊິໄປຕຶກເບັດເນາະ. ໄປເບິ່ງທີມງານເຮົານີ້ແຫຼະ, ຕຶກເບັດຢູ່ໃກ້ໆບ່ອນເຮືອນເຮົານີ້ເນາະ. ອັນນີ້ກໍຊິເປັນກາຍເຮົາ, ຟາກເຮົາຂຶ້ນໄປກໍຈະເປັນເຮືອນເຮົາ ບ່ອນທີ່ເຮົາພັກເນາະ. ດຽວເຮົາຊິຖ່າຍບັນຍາກາດຮອບໆໃນການເຮົາຍ່າງໄປນີ້ເນາະ, ຢູ່ໃກ້ໆແຫຼະ ບໍ່ໄດ້ໄກ. ດຽວເຮົາຊິເປີດໃຫ້ເບິ່ງນີ້ເນາະ. ອັນນີ້ກໍຊິເປັນບ່ອນເຮົາຊິໄປຊິດເບັດເນາະ, ເຫັນບໍ່? ນີ້ໆໆ ທີມງານເຮົາຢູ່ຫັ້ນແຫຼະ. ອັນນີ້ກໍຈະເປັນເດີ່ນທີ່ເຂົາເຈົ້າກະກຽມດິນຊິປູກຫອມ ປູກກະທຽມ ປູກຫຍັງເນາະ. ອັນນີ້ນີ້ ຟາກນີ້ກໍເປັນຫອມບົວໃຫຍ່ນີ້. ຢູ່ເກົາຫຼີນີ້ນະທຸກຄົນ ໄປທາງໃດກໍເປັນສວນຫອມບົວເບິດ, ບໍ່ວ່າຈະເປັນສວນຫອມບົວ ສວນກະທຽມເນາະ. ມັນຢູ່ບ້ານເຂົານະ ປູກຈັ່ງໃດກໍງ່າຍພຸ້ນນະ. ເບິ່ງຫົວໜຶ່ງບັກໃຫຍ່ໆ ພຸ້ນ ຫອມບົວເນາະ, ເຫັນຫົວມັນພົ້ນລົງມາເລີຍ, ຫົວໜຶ່ງບັກໃຫຍ່ເລີຍນີ້. ດຽວຊິຊູມໃຫ້ເບິ່ງເນາະ, ຫົວໜຶ່ງບັກໃຫຍ່ໆ. ຖ້າແມ່ນຢູ່ບ້ານເຮົາແມ ຂະໜາດດິນບັກດຳໆ ດິນຈັ່ງໃດກໍຍັງປູກບໍ່ຂຶ້ນເນາະ. ເອົາເນາະ ດຽວເຮົາຍ່າງໄປຮອດໃກ້ໆຫັ້ນແລ້ວ ເຮົາຊິໃຫ້ເບິ່ງອີກບາດໜຶ່ງເດີ. ນີ້ເນາະທຸກຄົນ ທາງໄປເຮົາກໍເປັນແຄມສວນເລີຍນີ້ ນີ້ໆ ແຄມສວນຫອມບົວ. ອັນນີ້ກໍເປັນກະທຽມເນາະ, ອັນນີ້ເປັນກະທຽມນີ້. ອັນນີ້ເປັນທາງເຮົາໄປ. ນີ້ ອັນນີ້ກໍຊິເປັນທີມງານເຮົາຢູ່ເທິງນັ້ນ. ຕອນນີ້ທີມງານເຮົາກໍໄດ້ປາຫຼາຍເຕີບໂຕແລ້ວ. ເອົ້າ ມັນຂຶ້ນທາງໃດນີ້? ໂອ້ໂຫ ໂຫດແທ້ທາງຂຶ້ນນີ້ ຕາຍ ຕາຍ. ສຸດໂຫດເລີຍທາງຂຶ້ນນີ້. ປີນຂຶ້ນຕຳນີ້ເລີຍວະນີ້. ໂອ້ ໂຫດເກີນ. ນີ້ທຸກຄົນ ອັນນີ້ກໍຊິເປັນທີມງານເຮົາ. ໃສ່ປາ ລ່າມໄວ້ບໍ່? ດຽວເຮົາເບິ່ງປານຳກັນກ່ອນ ເລັກໂຕ. ໂຫດເກີນ. ໂອ້ ໄດ້ຫຼາຍຢູ່ ນີ້ ໄດ້ຫຼາຍ ໄດ້ຫຼາຍເນາະ. ນີ້ ພໍໄດ້ກິນຢູ່ ແຕ່ເປັນປານ້ອຍ. ນີ້ກໍຊິເປັນໜອງນ້ຳທຳມະຊາດຢູ່ເກົາຫຼີເນາະ. ຕອດລະ ຕອດລະ ລຸກປຸບກິນປັບໂລດ. ໂອ້ໂຫ ປາໃນບໍ່ຈັກ. ນີ້ກໍເປັນທີມງານເຮົາ ສີ່ຫ້າຄົນຊີ້ແຫຼະ. ຢູ່ເກົາຫຼີນະ ມື້ພັກກໍມາເລາະຕຶກເບັດ ຫາປູຫາປາ ກຳລັງກິນ. ເບັດພຸ້ນແຫຼະ ເບັດກໍກຽມມາແຕ່ບ້ານພຸ້ນແຫຼະ ກຽມມາແຕ່ລາວພຸ້ນແຫຼະ ເບັດກໍໄດ້. ນີ້ປານີ້ມັນຕອດກະຕຸບນີ້ ມັນຕອດຢູ່ ແຕ່ມັນບໍ່ກິນ. ເບິ່ງນີ້ໄດ້ ໄປຊອກເນື້ອມັນ. ດຽວເຮົາຊິລອງມາຕຶກເບິ່ງທຸກຄົນ. ນີ້ໆ ມັນລາກໄປລະ ລາກໄປລະ ມັນລາກດີໆກ່ອນ. ໂອ້ຍ ບໍ່ຕິດທຸກຄົນ ຕິດ ບໍ່ຕິດ ເອົາໃໝ່. ມັນຕອດຢູ່ທຸກຄົນ ແຕ່ວ່າບໍ່ຖືກເບັດ ສົງໄສເປັນປານ້ອຍມາແຫບຈັ່ງຊີ້ເນາະ. ໃຫ້ມັນຖືກດີໆ ກໍຈະເອົາຂຶ້ນບາດນີ້. ແຕ່ເບິ່ງຄັນເບັດນີ້ ຍໍຄັນເບັດນີ້ກໍພໍແຮງແລ້ວນີ້ ກ້າມຂຶ້ນແລ້ວ ຍໍຄັນເບັດນີ້ກໍ. ລາກໄປ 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 ລາກໄປເລິກໆ ໂອ້ ບໍ່ຖືກ. ປາລາກໄປ. ຢູ່ພີ້ກໍລົມພັດຫວີດໆ ໂອ້ຍ ມືຈົນໜາວເຢັນເບິດແລ້ວນີ້ ຈົນແດງແລ້ວມື ຄວາມໜາວເນາະ. ໜາວບໍ່ກະຍິງ? ຈົນໜາວແລ້ວ ຢູ່ເກົາຫຼີນີ້ ຂະໜາດບ້ານເຂົາເດ້ນີ້ ບ້ານເຂົາຟ້າແດດຈັ່ງຊີ້ຍັງໜາວ ບ້ານເຮົາມັນຊິຢູ່ໄດ້ ຂະໜາດຟ້າບໍ່ແດດຈັ່ງຊີ້ກໍຍັງຊິຕາຍແລ້ວ. ອັນນີ້ທາງຫຼັງເຮົາເປັນໜອງນີ້ ນີ້ ມີທີມງານເຮົາຕຶກເບັດຢູ່ນີ້ເນາະ ສີ່ຫ້າຄົນ. ອາກາດຟ້າແດດກໍບໍ່ໄດ້ໄປເຮັດວຽກ ຝົນຕົກກໍບໍ່ໄດ້ໄປເຮັດວຽກ ຈັກຈະເອົາກັນມາມົກຢູ່ນີ້ເຮັດຫຍັງເນາະ. ອັນນີ້ຄືໃບຂີ້ເຫຼັກເດ້ພວກເຈົ້າ ພວກເຈົ້າວ່າແມ່ນໃບຂີ້ເຫຼັກບໍ່ອັນນີ້? ເນາະ ຄືໃບຂີ້ເຫຼັກເລີຍ ແຕ່ວ່າເປັນໃບນ້ອຍໆ ໃບນ້ອຍກວ່າໃບຂີ້ເຫຼັກຢູ່ລາວ ຄືກັນເລີຍ ສີຄືກັນອີກ ແມ່ນຊະບໍ່ຈັກ. ອັນນີ້ກໍຈະເປັນກົກໄມ້ ອັນນີ້ໃບຄືໃບໝາກກ້ຽງ ໝາກພຸກນີ້ ໃບອັນນີ້ນະ ເປັນໃບໄມ້ທຳມະຊາດ. ນັ້ນກໍຈະເປັນທີມງານເຮົາ. ໃບຄືໃບຂີ້ເຫຼັກເລີຍ. ອໍ ຫຼາຍຢູ່. ມັນເປັນປານ້ອຍຕອດຊື່ໆນະ. ໄດ້ແລ້ວ ໄດ້ແລ້ວ ເອົາມາ ເອົາມາ ມາ ປາຫຍັງນີ້? ປາໄນ ປາໄນ. ໂອ້ ປາໄນ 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 ອອກສີເຫຼື້ອມໆໜ້ອຍໜຶ່ງ. ໂອ້ ນີ້ໆ ອັນນີ້ປາໄນເກົາຫຼີເດີນີ້ເດີ. ນີ້ ໂອ້ ສ່ຳ 3 ນິ້ວ ພໍດີ ພໍດີ. ກໍຢາກຮູ້ວ່າໃບອັນນີ້ນະ ມັນເປັນຕາກິນບໍ່? ເພາະວ່າໄປເລາະຢູ່ໃນມາກໃນເມືອງນະ ເຫັນເຂົາເຈົ້າແພັກໃສ່ໂຟມຂາຍ ຂ້ອຍຄິດວ່າມັນແມ່ນບໍ່ນີ້ນະ? ນີ້ໆໆ ຂໍຖາມຢູ່ນີ້ ຖ້າເປັນຢູ່ລາວມັນຄືຄ້າຍໆຄືໃບກະເດົາຊ້າງນີ້ນະ ແຕ່ວ່າຂ້ອຍເຫັນຢູ່ໃນມາກແມ່ນຫຍັງ ເຂົາຄືວ່າຂາຍ ໜ້າຈະເປັນຕາກິນ. ທຸກຄົນລອງຄອມເມັນບອກເບິ່ງດູ ໃຜທີ່ຢູ່ເກົາຫຼີ ຫຼືວ່າໃຜທີ່ເຄີຍກິນຢູ່ເກົາຫຼີຫັ້ນນະ ບອກແດ່ເນາະ ຖ້າວ່າມັນເປັນຕາກິນຫັ້ນນະ. ຢູ່ບ່ອນຂ້ອຍຢູ່ນີ້ມັນມີສີ່ຫ້າກົກ ມັນມີແຕ່ໃບອ່ອນໆໃຫຍ່ໆນີ້ ນີ້ ຄ້າຍໆຄືໃບກະເດົາ ໜ້າຈະເປັນຕະກູນກະເດົາຫັ້ນແຫຼະ ເພາະວ່າໝາກມັນຄືໝາກກະເດົາຊ້າງເລີຍ. ຍາມບ່ອນເກົ່ານະທຸກຄົນ ປານີ້ມັນຊິຢູ່ເປັນຝູງເດ້. ຄືນແລ້ວເນຍ. ເອົາລະແມ່. ໂອ້ຍ ພາດນະທຸກຄົນ ພາດ ພາດ. ເອົາໃໝ່ ເອົາໃໝ່ ແກ້ມື ມືເກົ່າ. ຕອດອີກແລ້ວ ຕອດອີກແລ້ວ. ເບັດຍາວໂພດເລີຍ. ບໍ່ໄດ້ນະທຸກຄົນ ເມື່ອກີ້ນີ້ນະ ພາດ ພາດ. ນີ້ເອົາລົງປຶບກໍຕອດປັບ ປາມັນຢູ່ເປັນຝູງ. ດຽວ ດຽວ ເອົາອີກ ເອົາອີກ. ໃຫ້ມັນລາກດີໆ ໄປ. ເອົາ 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 ເອົາ. ເອົາ ຮຽບຮ້ອຍ ນີ້ ປາໃນໂຕເກົ່າ ໂຕເກົ່າ ໄຊເກົ່າ ໄຊເກົ່າ ໄຊງາມໆ ພີ່ນ້ອງ. ໂອ້ ເກາະເຄືອບັດນີ້. ເສັດ ເອົາ ເບິ່ງ ເບິ່ງ ໃຫ້ຈັບຄັນເບັດໃຫ້ ເອົາ ເອົາ ໄຊງາມໆ ໄຊງາມໆ ນີ້ ໂອ້ ມາເດີ ມາເດີ ໝານໆ ໝານໆ ເອີຍ ເອົາ ທຸກຄົນ ຍາມເກົ່າ ຍາມເກົ່າ ມ່ອງເກົ່າ ເອົາໄຊເກົ່າອີກ. ລົງປຶບກໍຕອດປັບໂລດ ມັນຢູ່ເປັນຝູງເນາະ. ເປັນໝານ ເປັນໝານ ໃຈເຢັນໆ ໃຈເຢັນໆ ໃຫ້ມັນລາກກ່ອນ. ເອົາເລີຍ ອຸ້ຍ ຍັງ ຍັງ ຍັງ. ຢູ່ບໍ່? ໂອ້ ບໍ່ຢູ່ ແປງເຫຍື່ອກໍມີ ມັນຍາວໂພດເຫຍື່ອຫັ້ນນະ. ແປງໃຫ້ມັນຄືນແລ້ວນະ. ມັນຄາບແຕ່ເຫຍື່ອ ມັນກໍບໍ່ກືນແລ້ວ. ຢູ່ບໍ່? ໂອ້ ບໍ່ຢູ່. ຢູ່ແທ້ ມັນຄາບເຫຍື່ອນະ. ຍັງບໍ່ຢູ່. ຢູ່ແລ້ວບັດນີ້. ໂອ້ ບໍ່ຢູ່ອີກ. ປາ ທຸກຄົນ ເບິ່ງຫອຍຈູບນະ ສ່ຳຫອຍກິນເຂົ້າບ້ານເຮົາເລີຍພຸ້ນນະ. ຫອຍຈູບເກົາຫຼີເດ້ນີ້ນະ. ເລັກໂຕນະ ໄດ້ຫົກໂຕ ຄົນລະໂຕອີ່ມເລີຍນີ້. ຫ້າໂຕ. ໂອ້ ສ່ຳ ລຽບຮ້ອຍທຸກຄົນ ລຽບຮ້ອຍ. ມາ ມາ ມາ. ລຽບຮ້ອຍ ກຳລັງໝານ ກຳລັງໝານ. ປາກໍມີແຕ່ໂຕໄຊດຽວກັນເລີຍ ປານະ ປານີ້ໄຊດຽວກັນເລີຍນີ້. ນີ້ ໂອ້ ກຳລັງໝານເລີຍນີ້. ດຶງນະ ນີ້ກໍໄດ້. ປາໃນນ້ອຍ ປາໃນນ້ອຍ. ອ້າວ ແມ່ທຸກຄົນ ເບິ່ງຫອຍຈູບແມ່ພຸ້ນນະ. ອັນນີ້ບໍ່ແມ່ນຫອຍທຳມະດານີ້ ຫອຍຈູບເດ້ນີ້ ອີພໍ່ອີແມ່ຈູບເລີຍນີ້. ຄິດວ່າແມ່ນຫອຍປາກວາງ. ເອີ ຄິດວ່າແມ່ນຫອຍເຊີຣີ. ຫຼັງມັນບໍ່ຈົມວ່າຫຼັງ ຫອຍຈູບຍັກ. ມັນມີຮ້ອນແລ້ວ. ເອົາຢູ່ໜອງ ເອົາຢູ່ນ້ຳຈືດນີ້ ນີ້ ໃຫຍ່ແທ້ ໃຫຍ່ວ່າ. ຫອຍຈູບບ້ານເຮົາສາມໂຕເດ້ ຫອຍຈູບຢູ່ພີ້ໂຕໜຶ່ງ. ນີ້ ນີ້ ເຮົາຊິທຽບເບິ່ງອັນ ຖ້ວຍເບັດກັບຫອຍນີ້. ເກືອບເທົ່າກັນເລີຍ. ຕາຍ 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 ຕາຍ. ອໍ ມາເອົາປາອີກແລ້ວ ເອົາປາອີກແລ້ວພີ່ນ້ອງ. ໃສ່ ໃສ່ ວ້າຍ ຕາຍແລ້ວ ປ່ອຍບໍ່ແພງ? ຍັງບໍ່ຕາຍ. ເທົ່າ 2 ນິ້ວໜຶ່ງ. ປາກຳລັງເຂົ້າທຸກຄົນຕອນນີ້ນະ ຟິດເອົາ ຟິດເອົາເລີຍປາຕອນນີ້ນະ ເຂົ້າແຈດຽວຕອນນີ້. ນີ້ ປາກຳລັງເຂົ້າຢູ່ຈຸດນີ້ ນີ້ ນີ້ ສ່ວນຫຼາຍມີແຕ່ປາໃນລ້ວນໆເລີຍ. ສ່ວນຫຼາຍມັນຈະລູກປາໃນລ້ວນໆ. ແມ່ໄອດີໄດ້ບໍ່? ບໍ່. ຮະ? ຕອດຊື່ ໆ ຕອດຊື່ໆຫວາ? ເອົາໂຊຜົນງານໄດ້ໄໝ ຈັກໂຕຈັກໄດ້ໄດ້ໄໝ? ເອົາໄປຢືນເທ່ຕຶກເບັດກໍໄດ້. ຈັກໜ້ອຍ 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 ເອົາຂຶ້ນໃຫ້ເບິ່ງ. ເອົາໂຊ ເອົາຂຶ້ນໃຫ້ມັນເອົາໂຕໃຫຍ່ເລີຍເດ້. ເອົາໂຊພີ່ນ້ອງທາງຢູທູບເບິ່ງໄດ້ໄໝ? ເອົາຜົນງານເບິ່ງແດ່. ວ່າແມ່ນໄປເອົາແຕ່ຫອຍ 2 ໂຕໂລ ແລ້ວຫອຍກໍໄດ້. ອັນນີ້ເປັນພາບບັນຍາກາດ. ຕອນລະຮ້ອງມືກ້ອງແດ່ ເຈົ້າກໍໄດ້ນະ. ມາ ມາ ວ່າຊິ ເອົາຫີນຕອມຕອດຫັ້ນເດ້. ເຊົ້າບໍ່ຫຼາຍ ເຊົ້າຫຼາຍຍິ່ງມາແຕ່ນີ້. ໂອ້ ໂຄດໃຫຍ່ເລີຍ. ໂອ້ ບັກລະໂລເລີຍນະນີ້ນະ. 2 ນິ້ວ. ອັນນີ້ກໍໄດ້ແລ້ວ ຊິໄປປ່ອຍຕໍ່ດ່ວນນະ. ຜົນງານມາແລ້ວ ມາແລ້ວ. ໂອ້ ອັນນີ້ໂຕໂລແທ້ອັນນີ້ນະ. ສຸດຍອດ ສຸດຍອດເລີຍ. ມາແລ້ວຍັງວ່ານະ ລຽບຮ້ອຍແລ້ວຍັງວ່າ. ໂອ້ ແຂນລອຍແລ້ວເດ້ເອີຍ ແຂນລອຍແລ້ວ. ພຸ້ນນະ ໄດ້ໂຕເກົ່າເຮີ້ຍ ບໍ່ມີປົດ. ໄດ້ໂຕເກົ່າແລ້ວຕາມເບັດແລ້ວເອົາລົງຕະຫຼອດເລີຍ. ມີແຕ່ກິນແລ້ວນະ. ໂອ້ ພຸ້ນນະ ເບິ່ງແມ່ປານະ ໄດ້ຫຼາຍກວ່າເຮົາເນາະ. ຜົນງານມື້ນີ້ເດີ. ອັນນີ້ ໄດ້ນະ ສາມຄົນ ອັນນີ້ສາມຄົນ. ເອົາໃສ່ອີກໂຕໜຶ່ງ ເອົານີ້ ນີ້ຜົນງານມື້ນີ້ນະ. ສ່ຳຊິກິນເລີຍ ວັນຢຸດຢູ່ເກົາຫຼີເດີ. ເອົາ ສ່ຳຊິກິນ ຄົນນາຍເນາະ. ຫອຍກໍ 2 ໂຕໂລ ຫອຍຈູບກໍໄດ້. ອ້າວ ໂອ້ຍ ເອົ້າ ເດືອນ ອ້າວ ແມ່ນບໍ່? ແມ່ນ ແມ່ນ ແມ່ນ. ເຫຍື່ອຕີລັງກາລົງນ້ຳເລີຍນະ. ຜົນງານມື້ນີ້ເດີ ນີ້ເດີ ນະ ພຸ້ນນະ ສິດເບັດ. ເອົາ ທຸກຄົນສູ້ໂຊຜົນງານກັນ ເອົາ. ນີ້ສິດເບັດເດີ. ຕອນແລງແລ້ວລົງທະເລເດີ. ຈັກຊົ່ວໂມງ? 3 ຊົ່ວໂມງກວ່າ. ໂອເຄ ປະມານ 3 ໂລແລ້ວແຫຼະ. ຕອນແລງແລ້ວລົງທະເລ. ຖືວ່າມື້ພັກມື້ນີ້ກໍເປັນມື້ໝານອີກມື້ໜຶ່ງ. ໂອ້ ໄດ້ແນວກິນຫຼາຍມື້ນີ້ນະ ຫຼຸດຜ່ອນຄ່າໃຊ້ຈ່າຍໄປຫຼາຍມື້ນີ້. ໄດ້ປາ ຖ້າໄປສັ່ງກໍຢາກວ່າ 4-5 ໂລບໍ່ຫຼຸດເດ້ມື້ນີ້ນະ. ປາບ້ານເຂົາມັນຫຼາຍ ປາບ້ານເຂົານະ. ແຕ່ຕ້ອງມີຫອມລາບຊື່. ຮະ? ໂອ້ ດວງເບັດຫວາ? ນີ້ ເອົາຄັນຫອຍແພງ ຄັນຫອຍດີນະ. ໄອ້ດີ ເອົາດວງເບັດມາໃຫ້ເພິ່ນເດ້. ເອົາ ເພິ່ນກຳລັງເອົາມາ. ວ່າທຸກຄົນ ປາກົດເກົາຫຼີນະ ຫຼຽງອຸ້ຍຫຸ້ຍ ເຫັນບໍ່? ເອົ້າ ກິນເປັນໂຕຫວາ? ເຊື່ອແມ່ນ. ເອົາລະທຸກຄົນ ອັນນີ້ຜົນງານມື້ນີ້ ນີ້ ຜົນງານຄາບເຊົ້າມື້ນີ້ ກໍໄດ້ຢູ່ ເດີ ກະນ້ຳໜັກມັນກ່ອນ ໄດ້ຢູ່ 2 ໂລບໍ່ຫຼຸດລະ ນີ້ 2 ໂລບໍ່ຫຼຸດເນາະ. ໂອ້ ເມືອ ໂອ້ ໄດ້ອີກແລ້ວທຸກຄົນ ກຳລັງຊິເອົາເບັດຂຶ້ນຊື່ໆໄດ໋ນີ້ນະ. ໂອ້ ນີ້ປາໃນ ປາໃນ ປາໃນນີ້ ນີ້ ໂອ້ ໃຜມີຫອມລາບກໍມາຝາກກັນເດີ. ຊິເອົາເບັດຂຶ້ນຊື່ໆໄດ໋ນີ້ ປາບ້ານເຂົາຍັງມັນຫຼາຍອີ່ຫຼີ ປາໄຊດຽວກັນເລີຍ. ບໍ່ແມ່ນປາລ້ຽງເດີ ປາທຳມະຊາດ ຢູ່ເກົາຫຼີເປັນປາທຳມະຊາດເດີນີ້. ລົມພັດ ຝາກໄວ້ໃຫ້ເດີ ຕຶກບໍ່ໄຫວ ໜາວ ຂະໜາດແດດອອກຍັງໜາວ ຊິເມືອແລ້ວນີ້. ເອົາຫອຍບໍ່ເອົາວະ? ເອົາບໍ່? ຫອຍກໍ 2 ໂຕໂລ ຫອຍກໍໄດ້. ໄປ ບັດນີ້ ຫອຍຈູບ. ນີ້ຫອຍຈູບນະ 2 ໂຕໂລຫອຍຈູບນະ. ໄປ ເມືອພຸ້ນຈຶ່ງຖ່າຍໃໝ່. ໄປ ໄປ ໄປ. ປານ້ຳຈືດແລ້ວກໍໄປຊອກຢູ່ທະເລ. ເອົາເນາະ ຕອນນີ້ກໍກຳລັງພາກັນກັບເນາະ. ດຽວກັບໄປຮອດເຮືອນວ່າເຮົາຊິເຮັດເມນູຫຍັງກິນ ດຽວເຮົາຊິຖ່າຍໃຫ້ເບິ່ງອີກບາດໜຶ່ງເດີ. ອັນນີ້ແມ່ນຜົນງານເຮົາໄປຫາມາເມື່ອກີ້ເນາະທຸກຄົນ. ພຸ້ນນະ ເອົາ ອັນນັ້ນປາຂີ້ເຫ້ຍນະ ມັນປາກົດ ໂຕນ້ອຍໆອີກຫັ້ນນະ. ປາທະຫານຕິບັກຫຼາຍ. ບໍ່ ປາຂີ້ເຫ້ຍ. ບໍ່ ຂີ້ເຫ້ຍຍັງໄດ້ບີບມັນເນາະ. ໂອ້ ປາອັນນີ້ກໍ